ສະບາຍດີທຸກຄົນເນາະ ເດ ບ່າວບົວຄຳກະຊິມາຣີວິວ ແລ້ວກະອັບເດດ ພີ່ນ້ອງເຮົາຜູ້ໃດສົນໃຈເນາະ ຢາກໄດ້ເບ້ຍຈະໄປປູກຢູ່ແຕ່ໜ້າເຮືອນ ຫຼືວ່າປູກແຕ່ໜ້າຫ້ອງການ. ນີ້ຕົ້ນດອກໄມ້ ນີ້ດອກໄມ້ຖືວ່າຂາຍເປັນຄູ່ພີ່ນ້ອງ ຊິວາງຂາຍຢູ່ທີ່ອັນນັ້ນ ຂ້າງຕະຫຼາດສາລະວັນເຮົາ ມີຫຼາຍທຸກປະເພດຫຼາຍຊະນິດ. ມາ ມາພີ່ນ້ອງ ຜູ້ໃດສົນໃຈເດີພີ່ນ້ອງເດີ ຕິດຕໍ່ທັກທາຍເຂົ້າມາໄດ້ ຫຼືວ່າຢາກມາເບິ່ງ ນີ້ມີຫຼາຍ ຕົ້ນໄມ້ງາມໆນີ້ພີ່ນ້ອງ ເອົາໄປປູກໜ້າເຮືອນ ຫຼືວ່າໄປປູກຂ້າງບ້ານ ຫຼືວ່າໄປປູກສຳນັກງານ ຕໍ່ໜ້າຫ້ອງການ. ໂຕນີ້ແມ່ນເບ້ຍພ້າວເນາະ ເບ້ຍພ້າວເພິ່ນຈະວາງຂາຍ ຕົ້ນນ້ອຍ 50,000 ກີບ ຕົ້ນໃຫຍ່ 140,000. ໂອ້ຍ ເປັນຫຼາຍພີ່ນ້ອງ ສົນໃຈເດີພີ່ນ້ອງເດີ ທັກທາຍເຂົ້າມາເດີ. ອັນນີ້ຕົ້ນພ້າວ ອັນນີ້ຝ່າຍກະເສດກະສອນເຮົາ ຜູ້ໃດໄປປູກຢູ່ຮົ້ວຢູ່ສວນ ຢູ່ຂ້າງໄຮ່ຂ້າງນາເຮົາ. ໂຕນີ້ແມ່ນຕົ້ນຂາມ ຕົ້ນຂາມພີ່ນ້ອງ ຕົ້ນຂາມຫວານໄປປູກຢູ່ຂ້າງຄູໜອງສະ ຫຼືວ່າປູກຂ້າງເຮືອນ. ໂຕນີ້ຕົ້ນມ່ວງນີ້ ຕົ້ນມ່ວງຫຼາຍຊະນິດ ຕົ້ນດຽວມີຢູ່ຫ້າໝູ່ ຫ້າຊະນິດເນາະ. ໂອ້ຍ ເດີພີ່ນ້ອງເດີ ຜູ້ໃດສົນໃຈທັກທາຍເຂົ້າມາ ຢາກໄດ້ຕົ້ນໄມ້ໄປປູກເນາະ ຕົ້ນໝາກມ່ວງ ຫຼາຍປະເພດຫຼາຍໂຊນພີ່ນ້ອງ ຖືວ່າໄປປູກຫຼາຍສາຍພັນ ໄປປູກຂ້າງເຮືອນບໍ ໄປປູກຂ້າງນ້ຳ ຕໍ່ໜ້າບ້ານຫ້ອງການ ຢູ່ໂຮງຮ່ຳໂຮງຮຽນ ຢູ່ສຳນັກງານອື່ນໄດ້ໄປປູກໄດ້ ເປັນຕົ້ນມ່ວງ. ອັນນີ້ ໂຕນີ້ຕົ້ນໄມ້ລ້ຽງນ້ອງພີ່ນ້ອງເນາະ ນີ້ໄປປູກໄວ້ຄູໜອງສາຂ້າງເຮືອນ. ໂຕນີ້ແມ່ນຕົ້ນລຳໄຍ ຕົ້ນລຳໄຍເຮົາ ແຕ່ຕົ້ນໝາກຫຽບ ຕົ້ນໝາກສະລຶງ ວາງຂາຍເດີພີ່ນ້ອງເດີ ສົນອົກສົນໃຈຕິດຕໍ່ໄດ້ເດີພີ່ນ້ອງ. ໂຕນີ້ຕົ້ນໝາກທຸລຽນນີ້ ນີ້ພີ່ນ້ອງ ອັນນີ້ຕົ້ນໝາກທຸລຽນນີ້ ພີ່ນ້ອງເຮົາສົນໃຈຢາກໄດ້ໄປປູກຂ້າງບ້ານຂ້າງເຮືອນ ຫຼືວ່າຢາກໄດ້ໄປປູກພີ່ນ້ອງ ມີການວາງຂາຍປະເພດຕົ້ນໝາກທຸລຽນເຮົາພີ່ນ້ອງ. ໂອ້ຍ ງາມໆເລີຍ. ໂຕນີ້ຕົ້ນໝາກສະລຶງພີ່ນ້ອງ ນີ້ງາມໆ ພີ່ນ້ອງເຮົາໃສ່ເບົ້າຢ່າງຄັກ ພີ່ນ້ອງເຮົາສົນໃຈຢາກໄດ້ໄປປູກຢູ່ຫ້ອງລາຫ້ອງການ ຂ້າງເຮືອນ ຂ້າງຊານ ຂ້າງທົ່ງໄຮ່ທົ່ງນາໜອງສາເດີພີ່ນ້ອງເດີ. ນີ້ ອັນນີ້ອ້າຍໃຫຍ່ຂ້ອຍຈຳໜ່າຍນີ້ ຈຳໜ່າຍເບ້ຍໄມ້ ເອີ ງາມພີ່ນ້ອງ. ໂຕນີ້ເບ້ຍໝາກນາວ ໝາກຂີ້ຫູດ ອັນນີ້ກະເສດຕະກອນເຮົາ ຜູ້ໃດຢາກສົນໃຈຢາກໄດ້ປູກ ໂຕນີ້ໝາກສະລຶງ ໂອ້ ຈະເປັນຫຼາຍເທື່ອ ຢູ່ຂ້າງສະຖານທີ່ເດີພີ່ນ້ອງ ຕະຫຼາດສາລະວັນ ເມືອງສາລະວັນເຮົາ ແຂວງສາລະວັນເຮົາ. ອາດຈະວ່າຂໍຂອບອົກຂອບໃຈທຸກໆທ່ານເນາະ ມື້ນີ້ບ່າວບົວຄຳກະຊິມາຣີວິວຕະຫຼາດສາລະວັນເຮົາ ມີການຂາຍທຸກປະເພດ. ແຕ່ວ່າຂ້າງນີ້ແມ່ນຂາຍໝາກກະໂພດ ຂາຍມັນ ຂາຍໝາກແຕງ. ນີ້ສະຖານທີ່ຕະຫຼາດສາລະວັນເຮົາ. ມື້ນີ້ກະຝົນຕົກແດ່ ຊິຍ່ອຍຊິໝົດພຸ້ນພີ່ນ້ອງ. ອັນນີ້ແມ່ພໍ່ຄ້າຂາຍໝາກເງາະນີ້ ມາອຸດໜູນຊ່ວຍແດ່ພີ່ນ້ອງ. ຂາຍໝາກເງາະມາຈາກບ້ານດົງໃຫຍ່. ເອີ ມາຈາກເມືອງລະງາມຫັ້ນບໍ? ມາຈາກເມືອງລະງາມ. ເອີ ພໍ່ຄ້າຂາຍໝາກແຕງ ຂາຍໝາກແຕງ ຂາຍໝາກຫຸ່ງ ຂາຍໝາກກະໂພດ. ຖົງໜຶ່ງ 20,000 ກີບ ຂາຍຖືກໆ. ອັນນີ້ຢູ່ສະຖານທີ່ຕະຫຼາດສາລະວັນ. ສະນັ້ນຂໍຂອບອົກຂອບໃຈນຳທຸກໆທ່ານ ຜູ້ຕິດຕາມຊ່ອງຢູທູບ ແລະກະຕິກຕອກບ່າວບົວຄຳ.